ຄືຜູ້ປະສົບໄພພາຍຸຖະຫຼົ່ມ ພາຍຸລູກເຫັບ ກໍເປັນກຳລັງຈິດກຳລັງໃຈໃຫ້ອອກຕົນຍາດໂຍມຜູ້ທີ່ກຳລັງສ້າງເນື້ອກຳລັງສ້າງຕົວ. ຢ່າງຄອບຄົວຂອງພໍ່ອອກນີ້ກໍກຳລັງສ້າງເນື້ອສ້າງຕົວ ກໍຄືແບບເອົາຄອບຄົວໃໝ່ວ່າຊັ້ນຊະ. ແຕ່ພໍມາເຈີພາຍຸລູກເຫັບຖະຫຼົ່ມແບບນີ້ກໍ ໂອ້ ບາງຄົນກໍທໍ້ໃນຊີວິດ. ກໍຫຼາຍຄົນ ກໍບໍ່ແມ່ນວ່າມີແຕ່ເຮົາປະສົບໄພນີ້ ເຮົາກໍວ່າສ່ຳນີ້ແຫຼະ ແຕ່ວ່າເຂົາກໍໜັກກວ່າເຮົາອີກຫຼາຍ. ແຕ່ວ່າມາມື້ນີ້ເນາະ ກໍຂອບອົກຂອບໃຈນຳອາຈານລິນທີ່ມາຊ່ວຍເຫຼືອຊຸກຍູ້ ເປັນກຳລັງຈິດກຳລັງໃຈໃຫ້ລູກ ໃຫ້ລູກເຕົ້າເນາະ ອອກຕົນຍາດໂຍມເບິດທຸກຄົນ ສູ້ໄປຫຍັງກໍໄດ້. ໃຜກໍບໍ່ຢາກໃຫ້ເກີດເລື່ອງໄພແນວນີ້ນະ ແຕ່ວ່າມັນຈຳເປັນ ມັນເກີດມາກໍໄດ້ສູ້ ສູ້ຕໍ່ໄປ. ແຕ່ວ່າທຸກສິ່ງທຸກຢ່າງກໍຂໍອະນຸໂມທະນາບຸນນຳພວກພະຄະນະພະອາຈານລິນ ທີ່ມາຊ່ວຍເຫຼືອປະສົບໄພຄັ້ງນີ້ ກໍມາເປັນກຳລັງຈິດກຳລັງໃຈ ແລະກໍພິເສດເນາະ ກໍຂໍອະນຸໂມທະນາສາທຸບຸນກັບພໍ່ແມ່ຄູບາອາຈານ ໂດຍສະເພາະພະອາຈານໃຫຍ່ ສີທົນ ໄຊຍະວົງສອນ ຫົວໜ້າກຳມາທິການເຜີຍແຜ່ສູນກາງ ເພິ່ນກໍໄດ້ມີຄວາມເມດຕາໃຫ້ພະອາຈານເປັນຕົວແທນລົງມາສຳຫຼວດພື້ນທົ່ງພື້ນທີ່. ມື້ແລງນີ້ ພະອາຈານໃຫຍ່ ສີທົນ ກໍຊິໄດ້ລົງໄປມອບປັດຈຸປັດໄຈພ້ອມກັບທີມງານ ພ້ອມກັບຄະນະສາຍບຸນສາຍຍາດຕິທຳ. ຝາກເປັນກຳລັງຈິດກຳລັງໃຈ ຝາກເປັນກຳລັງໃຈໃຫ້ຜູ້ປະສົບໄພ.